ມີບາດແຜໃຫ້ແກ່ຄົນເຈັບ. ຄົນເຈັບຊື່ວ່ານາງ ພານີ ອາຍຸ 25 ປີ ບ້ານຫຼັກ 7 ເມືອງປາກເຊ ແຂວງຈຳປາສັກ ເກີດອຸບັດຕິເຫດ ແລະ ມີບາດແຜຢູ່ແຂນ. ກ່ອນຈະເຮັດການພະຍາບານ ເຮົາຕ້ອງລ້າງມືຕາມຫຼັກການຫ້າຂັ້ນຕອນກ່ອນ. ຫຼັງຈາກລ້າງມືແລ້ວ ເຮົາກໍຈະໄດ້ມາກະກຽມອຸປະກອນ. ອຸປະກອນຂອງເຮົາຈະມີເຄື່ອງອັດເຊື້ອ ແລ້ວກະຈະມີຫົວໃສ່ແປ້ງເສີບ ມີນ້ຳເພັງ ມີເບຕາດິນ ມີເຫຼົ້າ ມີຊິບ ມີສະແລງ ມີເຂັມໄມ້ຫຍິບນອກ ມີຢາຕິດ ກອງແປັດ ມີຜ້າຢາງກັນເປື້ອນ ມີກະຖັງຂີ້ເຫຍື້ອຕິດເຊື້ອ ແລ້ວກະຖົງຢາຕິດເຊື້ອ ແລະ ໂຟມ ແລ້ວກະມີຢາມົມ. ຈາກນັ້ນເຮົາກໍຈະໄດ້ເຂົ້າໄປຫາຄົນເຈັບ. ສະບາຍດີ ນ້ອງແມ່ນນາງປານີ. ບໍ່ ເອື້ອຍແມ່ນພະຍາບານຢູ່ໃນພະແນກນີ້ ຈະໄດ້ມາຫຍິບບາດແຜໃຫ້ນ້ອງເດີ. ໂດຍ. ຂໍອະນຸຍາດເດີນາງເດີ. ກ່ອນຈະລ້າງມືຕ້ອງໄດ້ໃສ່ ຂໍອະນຸຍາດເດີນາງເດີ. ຈະເຊັດ ຊັບ ແລ້ວກໍເບິ່ງວ່າຄົນເຈັບຍັງມີຄວາມເຈັບຢູ່ບໍ່ນະ. ມີຄວາມຫ່າງເດ້ ມັນເປັນຫ່າງ ບໍ່ແບບວ່າຫຍິບຕັກ ຫຼືວ່າເອົາເບື້ອງມາສັ່ງໂລດ ບໍ່ຄວາມກວ້າງຂອງເນື້ອ ເພາະວ່າໃນກ້ອງມັນແຄບໆ ມັນແໜ້ນໄປທຸກຄົນ. ເອົາມັນໃຫຍ່ ໄລຍະຫ່າງລະຫວ່າງພິມ 1 ກັບພິມ 2 ແມ່ນ 0.51 ເຊັນ. ຈະຫຍິບຕົວເກົ່າ ຕົວລຸ່ມບໍ່ເອົາ. ເດ້ ມັນຊິຫັກ ອັນນັ້ນມັນຊິປິວ ມັນຊິຂາດ ນັ້ນແຫຼະ. ຈາກນັ້ນເຮົາກໍຈະມາລ້າງບາດແຜໃຫ້ຄົນເຈັບອີກເທື່ອໜຶ່ງ. ເບຕາດິນ. ຫຼັງຈາກນັ້ນເຮົາກໍຈະໄດ້ມາເກັບມ້ຽນອຸປະກອນ ແລະກະແຍກຂີ້ເຫຍື້ອ ຂີ້ເຫຍື້ອຕິດເຊື້ອ ແລະກະຂີ້ເຫຍື້ອຕິດເຊື້ອແຫຼມຄົມ. ນີ້ ຈັບຄົນເຈັບແດ່. ແລ້ວກໍລ້າງມືຕາມຫຼັກການຫ້າຂັ້ນຕອນ. ມີແຕ່ວ່າແລ້ວແລ້ວເດີນາງເດີ ມີແຕ່ວ່າບໍ່ໃຫ້ຖືກນ້ຳເດີ ຫຼັງຈາກເມືອນີ້ບໍ່ໃຫ້ຖືກນ້ຳ ແລ້ວກະໃຫ້ພັກຜ່ອນ ແລ້ວກະບໍ່ໃຫ້ເອົາມືເກົາມືແກມັນ. ຖ້າວ່າມີອາການເຈັບປວດຫຼາຍເກີນໄປ ແມ່ນໃຫ້ກັບເຂົ້າມາຫາແພດຄືນ. ຖ້າວ່າບໍ່ມີອາການຫຍັງ ແລ້ວກະພາຍໃນ 3 ວັນໃຫ້ກັບມາ ໃຫ້ແພດເພິ່ນເປີດບາດແຜຄືນອີກເທື່ອໜຶ່ງ ແລ້ວກະກິນຢາຕາມແຜນປິ່ນປົວຂອງທ່ານໝໍ. ໃຈຫຼາຍໆ. ໂດຍ ຜ່ານການສາທິດຂອງບົດຮຽນມື້ນີ້ ຂໍຂອບໃຈ.